ຕາມແຄມແມ່ນ້ຳດາຢິມໃນແຂວງເລີມດົງ ແມ່ນສວນຜັກທີ່ໃຫຍ່ ແລະ ມີຊື່ສຽງທີ່ສຸດໃນສາທາລະນະລັດສັງຄົມນິຍົມຫວຽດນາມ. ພື້ນທີ່ແຫ່ງນີ້ໄດ້ຮັບຜົນກະທົບຢ່າງໜັກຈາກໄພນ້ຳຖ້ວມຕິດຕໍ່ກັນໃນທ້າຍປີຜ່ານມາ. ດັ່ງນັ້ນ, ເທດສະການເຕັດຫວຽດບຸນປີໃໝ່ປີນີ້ຈຶ່ງໄດ້ມີຄວາມພິເສດຫຼາຍສຳລັບປະຊາຊົນໃນພື້ນທີ່ຢູ່ສວນຜັກແຫ່ງນີ້. ທຸກສິ່ງຢ່າງແມ່ນສຸມໃສ່ສວນຜັກ. ການມາຮອດມາເຖິງຂອງເທດສະການບຸນປີໃໝ່ ແມ່ນຄືກັນກັບການບົວລະບັດປິ່ນປົວແຜ່ນດິນແຫ່ງນີ້ ທີ່ໄດ້ຮັບຜົນເສຍຫາຍຫຼາຍຈາກໄພນ້ຳຖ້ວມ. ສະນັ້ນ, ມັນສາມາດຟື້ນຟູໄດ້ຢ່າງແຂງແຮງຕັ້ງແຕ່ຕົ້ນປີ. ເທດສະການບຸນປີໃໝ່ໃນສວນຜັກຫຼັງຈາກນ້ຳຖ້ວມ, ທ່ານຕຸຍໄດ້ໃຊ້ເວລາຢູ່ສວນຜັກຫຼາຍກວ່າຢູ່ເຮືອນ. ນີ້ກໍຍ້ອນວ່າລາວປູກມະເຂືອມີພຽງແຕ່ 4 ໄຮ່. ກ່ອນໜ້ານັ້ນ 2 ເດືອນກ່ອນ, ສວນຜັກໄດ້ຖືກນ້ຳຖ້ວມ ຍ້ອນຖືກຜົນກະທົບຈາກໄພນ້ຳຖ້ວມຫຼາຍຄັ້ງຕິດຕໍ່ກັນ. ທ່ານ ຫວຽນດຶກຕຸ ກ່າວວ່າ ສວນຜັກແຫ່ງນີ້ມັນເສຍຫາຍຫຼາຍ, ແຕ່ເພື່ອຄວາມມີຢູ່ມີກິນ, ຂ້າພະເຈົ້າຈຶ່ງລຸກຂຶ້ນ ແລະ ສ້າງທຸກຢ່າງຄືນໃໝ່ໃຫ້ຄືເກົ່າ. ພື້ນທີ່ປູກຜັກຂອງເມືອງດອນເຍືອງ ແຂວງເລີມດົງ ໄດ້ສະໜອງຜັກເກືອບ 1 ລ້ານໂຕນໃຫ້ແກ່ຕະຫຼາດໃນແຕ່ລະປີ. ເຖິງຢ່າງໃດກໍຕາມ, ສວນຜັກໄດ້ຮັບຄວາມເສຍຫາຍຮ້າຍແຮງທີ່ສຸດລະຫວ່າງໄພນ້ຳຖ້ວມປີກາຍ. ເວລານັ້ນ, ພືດຜັກບໍ່ໜ້ອຍເກືອບ 2 ເຮັກຕາ ໄດ້ຖືກນ້ຳຖ້ວມທຳລາຍ, ເຮັດໃຫ້ຊາວກະສິກອນຫຼາຍຄອບຄົວຂາດເຂີນ. ການກັບຄືນສູ່ການຜະລິດ, ສິ່ງທີ່ທ້າທາຍທີ່ສຸດແມ່ນການລົງທຶນ. ຮອຍແປ້ວຈາກນ້ຳຖ້ວມເຫັນໄດ້ຢ່າງຊັດເຈນ, ເຮັດໃຫ້ທຸກຄົນທີ່ເຫັນຮູ້ສຶກເສຍໃຈ. ແຕ່ຊາວກະສິກອນບໍ່ສາມາດຢູ່ກັບຄວາມໂສກເສົ້າໄດ້ຕະຫຼອດໄປ. ດັ່ງນັ້ນ, ພວກເຂົາຈຶ່ງເລີ່ມຕົ້ນໃໝ່ດ້ວຍສວນຜັກເຮືອນແກ້ວ. ຫຼັງຈາກເທດສະການງານບຸນປີໃໝ່ ກໍຈະກັບຄືນສູ່ການຜະລິດ, ການປູກຝັງ, ການປູກຜັກ. ໃນແຕ່ລະມື້ຜ່ານໄປ, ສວນຜັກກໍຂຽວງາມຂຶ້ນ, ຊາວກະສິກອນກໍເລີ່ມມີຄວາມຫວັງຂຶ້ນມາໃໝ່.